ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງ. ມາດຕາ 126 ການຍຶດວັດຖຸສິ່ງຂອງ ຫຼື ເອກະສານໃນເວລາກວດຄົ້ນ. ໃນເວລາກວດຄົ້ນເຄຫະສະຖານ, ສະຖານທີ່ເຮັດວຽກ, ຍານພາຫະນະ ແລະ ຕົວບຸກຄົນນັ້ນ, ເຈົ້າໜ້າທີ່ສືບສວນສອບສວນມີສິດຍຶດວັດຖຸສິ່ງຂອງ ຫຼື ເອກະສານທີ່ເປັນຫຼັກຖານ ຫຼື ຂອງກາງຄະດີ. ການເກັບມ້ຽນຊັບ ຫຼື ເອກະສານທີ່ຍຶດໃຫ້ປະຕິບັດຕາມທີ່ໄດ້ກຳນົດໄວ້ໃນມາດຕາທີ 30 ຂອງກົດໝາຍສະບັບນີ້. ການຍຶດວັດຖຸສິ່ງຂອງ ຫຼື ເອກະສານໃນເວລາດຳເນີນການກວດຄົ້ນ ຕ້ອງເຮັດບົດບັນທຶກ. ໃນບົດບັນທຶກນັ້ນຕ້ອງບອກແຈ້ງວັນ, ເວລາ, ສະຖານທີ່ກວດຄົ້ນ, ຊື່ ແລະ ນາມສະກຸນ, ຕຳແໜ່ງໜ້າທີ່ຜູ້ເຂົ້າຮ່ວມໃນການກວດຄົ້ນ, ລາຍການວັດຖຸສິ່ງຂອງທີ່ຖືກຍຶດ. ເມື່ອເຮັດບົດບັນທຶກແລ້ວ, ກໍຕ້ອງອ່ານໃຫ້ຜູ້ເຂົ້າຮ່ວມຟັງ ແລ້ວລົງລາຍເຊັນ ແລະ ແປະໂປ້ມືໄວ້. ການຍຶດວັດຖຸສິ່ງຂອງ ຫຼື ເອກະສານ ຕ້ອງເຮັດບົດບັນທຶກຕາມທີ່ໄດ້ກຳນົດໄວ້ໃນມາດຕາທີ 100 ຂອງກົດໝາຍສະບັບນີ້.